ສະບາຍດີທຸກໆຄົນ, ມື້ນີ້ຄອງໄຊໄກ່ກະເສດພໍພຽງມາອີກແລ້ວ. ດຽວມື້ນີ້ເຮົາຈະພາມາເບິ່ງການປູກເຫັດຂອນຂາວໃສ່ກັບຕົ້ນມ່ວງ. ການປູກເຫັດຂອນຂາວໃສ່ກັບຕົ້ນມ່ວງນີ້ ມີຕົ້ນມ່ວງເນາະ, ມີຕົ້ນມ່ວງ ມີຂອນມ່ວງນີ້ ງ່າມ່ວງ ໄມ້ມ່ວງນີ້ ເຮົາຈະຖິ້ມ, ຜູ້ໃດບັກຖິ້ມ ມັນກີດເຮືອນກີດສວນ ຫຼືວ່າມັນມີຕົ້ນມ່ວງຫຼາຍໆຢູ່ໃນບ້ານ, ຜູ້ໃດຢາກຕັດຖິ້ມໄປເຜົາໄຟຖິ້ມ ໄປຈູດຖິ້ມນີ້ ມັນຍັງມີປະໂຫຍດຢູ່. ຕົ້ນມ່ວງນີ້ ເຮົາສາມາດເອົາໄປປູກເຫັດຂອນຂາວໄດ້ກິນ ເກັບກິນຕະຫຼອດປີເລີຍແຫຼະເນາະ. ການປູກເຫັດຂອນຂາວກໍປູກງ່າຍໆ, ເຮົາບໍ່ໄດ້ປູກຍາກປານໃດ. ເຮົາຊື້ເຊື້ອເຫັດຂອນຂາວມາ ແລ້ວກະເຮົາຊື້ເປັນ ມັນຈະມີ ເຮົາສັ່ງອອນລາຍກໍໄດ້, ດຽວນີ້ມີຂາຍຫຼາຍເນາະ ຢູ່ໃນອອນລາຍ, ພວກເຂົາເຈົ້າຂາຍເຊື້ອເຫັດນີ້ ມັນຈະເປັນຂວດ ຂວດເປັນແກ້ວ, ເຮົາຊື້ມາຂວດໜຶ່ງກະຊິປະມານບໍ່ແພງຫຼາຍປານໃດເນາະ, ອາດຈະປະມານ 20 ປາຍພັນກີບນີ້ແຫຼະ. ຊ່ວງນັ້ນຊື້ປີກາຍນີ້ກະຕົກຢູ່ແກ້ວໜຶ່ງກະ 20 ພັນກີບເນາະ. ເອົາມາປູກເຫັດຂອນຂາວ. ພໍເຮົາຕັດຕົ້ນມ່ວງ ໃນການປູກກະ ເຮົາຕັດຕົ້ນມ່ວງເປັນຂອນໃຫຍ່ໆ ເທົ່າໃດກະແຮ່ງດີ, ເປັນຂອນ ເຮົາຕັດຂອນກະປະມານ 1 ແມັດ 1 ແມັດ ຫຼືວ່າ 80 ເຊັນ. ເປັນຫຍັງເຮົາຈຶ່ງຕັດສ່ຳນັ້ນ ຫຼືວ່າອາດຈະສັ້ນກວ່ານັ້ນກະໄດ້, ເພາະວ່າເຮົາບໍ່ຢາກໃຫ້ມັນໜັກຫຼາຍ ເພື່ອການກອງຂອງມັນ ກອງກັນຂຶ້ນກະຊິສະບາຍເນາະ. ເຮົາຈະກອງເປັນກອງເປັນກອງກັນຂຶ້ນ ລຽນກັນຂຶ້ນ ສອງລຳເນາະ, ນອນລຽງກັນ ແລ້ວກະໄຂວ້ກັນ ເຮັດໃຫ້ເປັນກອງເປັນກອງຂຶ້ນ. ໃນການປູກເຮົາກໍຈະເຈາະຮູໃສ່ກັບຕົ້ນມ່ວງນັ້ນ, ເຈາະຮູໄປປະມານຫວ່າງ 5 ເຊັນ 5 ເຊັນນີ້ນະ, ເຈາະຮູໂດຍໃຊ້ດອກເຈາະໂດຍສະເພາະຂອງມັນ ແລ້ວມັນຈະເຈາະງ່າຍ. ໃຊ້ສະຫວ່ານເອົາສີໃຫຍ່ໆແດ່ເນາະ, ສະຫວ່ານໃຫຍ່ແດ່ ເພື່ອຈະເຈາະຕົ້ນມ່ວງນັ້ນ. ມັນຈະມີດອກເຈາະເພື່ອເອົາສະຫວ່ານທີ່ເຮົາສີອັນຝານີ້ແຫຼະ ທົ່ວໄປ ແລ້ວເຮົາເຈາະຕົວນ້ອຍຕົວໃຫຍ່ກໍໄດ້. ຖ້າເຮົາໃຊ້ສະຫວ່ານໃຫຍ່ກະມັນຈະແຮງ ມັນຈະເຈາະໄດ້ຫຼາຍຮູ. ການເຈາະນີ້ເຮົາຈະເຈາະເບື້ອງໜຶ່ງຂອງຕົ້ນມ່ວງເນາະ, ເຈາະເບື້ອງໜຶ່ງ ແລ້ວກະເຈາະລົງແລ້ວ ແລ້ວກະເອົາເຊື້ອເຫັດນະຖອກໃສ່ ບໍ່ໃຫ້ເອົາມືຈັບເນາະ. ຖ້າແມ່ນເຮົາຊິເອົາມືຈັບ ເຮົາກໍຕ້ອງໄດ້ໃສ່ຖົງມື ໃສ່ຖົງມືຈັບ ເປັນຖົງມື ເພື່ອບໍ່ໃຫ້ມືເຮົານີ້ຕິດກັບເຊື້ອເຫັດ ດຽວມັນຊິບໍ່ອອກດີ ເຊື້ອເຫັດນະ. ເຮົາເຈາະລົງໄປແລ້ວກໍຫາຍເຊື້ອເຫັດລົງໃສ່ ແລ້ວກໍຫຼັງຈາກຫາຍເຊື້ອເຫັດແລ້ວ ແລ້ວກໍເຮົາກໍເອົາຝາເປັບຊີ ເປັນຝາເປັບຊີ ຝາເບຍ ຝາເປັບຊີ ແລ້ວກໍເອົາໄດ້ຝາຫຍັງ ເປັນຝາມິຣິນດາ ເປັບຊີນີ້ກໍໄດ້ເນາະ. ເຮົາກໍຕອກອັດມ້ຽນນີ້ ເພື່ອບໍ່ໃຫ້ເຊື້ອເຫັດມັນຫຼູດອອກໄປ. ຖ້າມັນຫຼູດອອກໄປແລ້ວກໍ ແມ່ນວ່າເຊື້ອເຫັດມັນຈະຕາຍ ແລ້ວກໍມັນກໍຊິບໍ່ເກີດຢູ່ໃນຂອນເຮົາເນາະ. ຫຼັງຈາກເຮົາໃສ່ເຊື້ອເຫັດລົງໄປແລ້ວ ແລ້ວກໍເຮົາອັດຝາຮຽບຮ້ອຍແລ້ວນີ້ ເຮົາກໍຈະປະມ້ຽນປະມານ 4 ເດືອນຫາ 5 ເດືອນ. ຫຼັງຈາກເຮົາປະມ້ຽນໄວ້ແລ້ວເນາະ ເຮົາປະມ້ຽນເທິງບົກແລ້ວ ປະມານ 4 ເດືອນ ຫຼື 5 ເດືອນ ແລ້ວເຮົາ ຫຼັງຈາກນັ້ນເຮົາກໍຊິເອົາໄປແຊ່ນ້ຳ ເພື່ອເຮົາຈະເປີດເຊື້ອເຫັດເນາະ ໃຫ້ມັນເປີດເຊື້ອເຫັດຂຶ້ນເນາະ. ເຮົາຈະໄປແຊ່ນ້ຳປະໄວ້ 4 ເດືອນ. ຫຼັງຈາກນັ້ນແລ້ວແຫຼະ ເຮົາຊິໄປແຊ່ນ້ຳໄວ້ 3 ມື້ 3 ຄືນ. ຫຼັງຈາກແຊ່ນ້ຳ 3 ມື້ 3 ຄືນແລ້ວ ເຮົາຈຶ່ງເອົາມາຂຶ້ນ ແລ້ວເຮົາຈະມາກອງກັນ ກອງລຽນໆກັນ ແລ້ວກອງກັນ ແລ້ວເຮົາກໍປະ ແລ້ວກໍຫຼັງຈາກນັ້ນແລ້ວ ເຮົາກໍຈະຫົດນ້ຳແຕ່ລະມື້ ແຕ່ລະມື້ ຈົນກວ່າປະມານ ລວມທັງໝົດກໍປະມານ 7-8 ເດືອນ ກໍດົນເຕີບຢູ່ເນາະ ເພື່ອເຫັດມັນຊິອອກມາ. ຫຼັງຈາກມັນອອກມາຮຽບຮ້ອຍແລ້ວ ຊຸດທີໜຶ່ງກໍຊິເອົາ ດອກເອົາຈະໃຫຍ່ໜ້ອຍໜຶ່ງ. ໂຕນີ້ເຮົາ ມັນອອກໄດ້ປະມານສີ່ຫ້າຊຸດແລ້ວເດ້ ກໍຕ້ອງໄດ້ເກັບກິນເລື້ອຍໆ. ອັນນີ້ເຮົາບໍ່ໄດ້ປູກຂາຍ ເພາະວ່າ ເອີ້ນວ່າເຮົາປູກໄວ້ໃນຄອບຄົວຊື່ໆ ເພື່ອເກັບກິນເນາະ ເຮົາບໍ່ໄດ້ເຮັດຂາຍ ເຮົາເຮັດສຳລັບທົດລອງເບິ່ງເນາະ. ຖ້າຜູ້ໃດມີຕົ້ນມ່ວງກະເອົາມາເຮັດແບບນີ້ ມັນກະຈະດີ ເພາະວ່າເຮົາກໍຈະໄດ້ເກັບກິນເລື້ອຍໆ. ເຮົາສາມາດເອົາໄປເຮັດອາຫານກໍໄດ້ ເອົາໄປຂົ້ວ ໃສ່ໄຂ່ກໍໄດ້ເນາະ ເຮັດຂອນຂາວກິນໄດ້ຫຼາຍແບບ ແລ້ວກໍເອົາໄປແກງໃສ່ກັບໜໍ່ໄມ້ ກໍໄດ້ຫຼາຍຢ່າງຫຼາຍແນວຢູ່ເນາະ. ສຳລັບຜູ້ທີ່ສົນໃຈຢາກປູກເຫັດຂອນຂາວ ກໍລອງເອົາໄປນຳໃຊ້ເບິ່ງເນາະ ອາດຈະລອງເຮັດຫຼິ້ນໆເບິ່ງກ່ອນກໍໄດ້ ອາດຈະບໍ່ໄດ້ລົງທຶນຫຼາຍ ເຮັດໄວ້ໃນເຮືອນ ແລ້ວກະເຮັດຮຽບຮ້ອຍໝົດ ແລ້ວກະຄ່ອຍຫົດນ້ຳໄປເທື່ອລະມື້ ເຊົ້າແລງແດ່ ບາງມື້ອາດຈະຫົດ ແລ້ວກະມັນກະຈະໄດ້ຮັບຜົນປະໂຫຍດ ກະຈະໄດ້ກິນເຫັດໄວ້ໃຊ້ໃນຄອບຄົວເນາະ. ອັນນັ້ນເປັນການປູກເຫັດ ສຳລັບການປູກເຫັດຢູ່ໃນຄອບຄົວເພື່ອໄວ້ກິນເນາະ. ຜູ້ໃດສົນໃຈ ຫຼືວ່າຢາກລອງເອົາໄປເຮັດ ກະລອງສຶກສາເບິ່ງ ບົດຮຽນກະຈະມີຫຼາຍ ລວມທັງມີທັງຢູທູບ ມີທັງຫຼາຍໆບ່ອນເນາະ. ຂໍຂອບໃຈທີ່ຕິດຕາມ ມັກຄລິບດີໆແບບນີ້ ມັກດ້ານການກະເສດແບບນີ້ ຊ່ວຍກົດໄລ ແລະກະແຊ ເພື່ອເປັນກຳລັງໃຈໃນການເຮັດຄລິບຕະຫຼອດໄປ. ຂໍຂອບໃຈ ເຈີກັນຄລິບໜ້າເນາະ. ຖ້າມັກຄລິບດ້ານການກະເສດ ການລ້ຽງປາ ການລ້ຽງກົບ ຫຼືວ່າດ້ານກະສິກຳຕ່າງໆເນາະ ຊ່ວຍກົດໄລ ແລະເພື່ອເປັນກຳລັງໃຈເນາະ. ຢ່າລືມກົດຕິດຕາມຢູ່ທີ່ຊ່ອງຢູທູບເນາະ ຊັບສະໄຄຣບ໌ເນາະ ເພື່ອເປັນກຳລັງໃຈໃຫ້. ຂໍຂອບໃຈຫຼາຍໆ.